ຄອມເມັນທຸກຄົນ ຄອມເມັນຢູ່ທີ່ຄລິບຂອງບ່າວພິມທຸກຄົນ. ນີ້ ບ່າວພິມໄປອ່ານແລ້ວກະສະດຸດຈາກສອງສາມຄອມເມັນນີ້ແຫຼະ. ມີ FC ທາງເມືອງໄທຄອມເມັນວ່າ ໄທລາວຮ່ວມກັນເປີດສະພານແຫ່ງໃໝ່ ສ່ວນໄທຂະເໝນຕັດຂາດສະພານຫຼາຍແຫ່ງ. ອັນນີ້ແບບ ມັນກໍແມ່ນເລື່ອງຈິງເດ້ທຸກຄົນ. ເປັນຫຍັງແບບບ່າວພິມຈຶ່ງຢາກເຮັດຄລິບໂຕນີ້ ກໍເພາະວ່າໄດ້ໄປອ່ານຄອມເມັນສອງສາມຄອມເມັນນີ້ແຫຼະ ຢູ່ໃນຄລິບທີ່ຜ່ານມານະທຸກຄົນ ກ່ຽວກັບສະພານມິດຕະພາບໄທລາວຫັ້ນນະ. ແຕ່ວ່າທີ່ບ່າວພິມໄດ້ໄປສະດຸດກໍຄືສອງຄອມເມັນນີ້ເລີຍ. ເຂົາບອກວ່າ ໄທລາວຮ່ວມກັນເປີດສະພານແຫ່ງໃໝ່ ແຕ່ວ່າໄທກັບຂະເໝນ ໄທຕັດສະພານຂອງຂະເໝນ. ຕັດແບບໃດກໍຫຼາຍຄົນກໍຄົງຈະຮູ້ນະທຸກຄົນ ກໍຄົງຈະຮູ້ກັນມາແລ້ວວ່າມັນເກີດຫຍັງຂຶ້ນທີ່ຜ່ານມາທຸກຄົນ. ແຕ່ວ່າຄລິບທີ່ບ່າວພິມໃຫ້ທຸກຄົນໄດ້ເບິ່ງໃນມື້ນີ້ກໍຄົງຈະເປັນຄລິບຂອງສະພານທີ່ແບບສວຍງາມຫຼາຍນະທຸກຄົນ. ຫຼັງຈາກທີ່ວ່າມີການເປີດແລ້ວ ຈະມີຄົນເຂົ້າໄປໃຊ້ສະພານດັ່ງກ່າວນະທຸກຄົນ ກໍຄືສະພານມິດຕະພາບໄທລາວແຫ່ງທີ 5 ຢູ່ທີ່ຈັງຫວັດບຶງການ ຂ້າມມາຫາບໍລິຄຳໄຊປະເທດລາວນັ້ນເອງທຸກຄົນ. ເປັນສະພານທີ່ວ່າສວຍງາມຫຼາຍທຸກຄົນ ສວຍງາມຫຼາຍ. ນີ້ຄືການຮ່ວມມືກັນລະຫວ່າງພີ່ນ້ອງໄທລາວເຮົານະ ເປັນສະພານ ເຂົາເອີ້ນວ່າສະພານທີ 5 ແລ້ວນະທຸກຄົນ ທີ່ວ່າມີການກໍ່ສ້າງຂຶ້ນມາ. ແຕ່ທີ່ເຊີໄພຣສ໌ຫຼາຍກວ່ານັ້ນທຸກຄົນ ກໍຄືຍັງມີການກໍ່ສ້າງໄປອີກຕື່ມສາມສະພານທຸກຄົນ ກໍຄືຈະມີທັງໝົດແປດສະພານທຸກຄົນ. ຢູ່ຈຸດໃດແດ່ທຸກຄົນ ດຽວຈະໄດ້ຮູ້ກັນແນ່ນອນທຸກຄົນ. ດຽວບ່າວພິມຈະທຳຄລິບຕໍ່ໄປໃຫ້ດູນະທຸກຄົນ. ແຕ່ວ່າມື້ນີ້ເຮົາມາເວົ້າສະພານທີ່ວ່າເພິ່ງເປີດສົດໆຮ້ອນໆທຸກຄົນ ກໍນີ້ເລີຍນະ ກໍຄືຄລິບທີ່ທຸກຄົນໄດ້ເຫັນນີ້ແຫຼະ ສວຍສົດງົດງາມທຸກຄົນນະ. ຫຼັງຈາກທີ່ວ່າມີການເປີດເສັດ ແລ້ວກໍມີການໃຊ້ສະພານຂອງພີ່ນ້ອງໄທລາວເຮົານະທຸກຄົນ ເປັນຄວາມຮັກແພງສອງແມ່ນ້ຳໂຂງນະທຸກຄົນ ຝັ່ງໄທກັບຝັ່ງລາວ ໄປມາຫາສູ່ກັນເໝືອນບ້ານພີ່ເມືອງນ້ອງທຸກຄົນ ສະຫຼັບໄປສະຫຼັບມາ. ບອກເລີຍວ່າຄຶກຄື້ນຫຼາຍທຸກຄົນ. ຄືຄລິບທີ່ທຸກຄົນໄດ້ເຫັນກໍອາດຈະເປັນຄລິບໜຶ່ງທີ່ບ່າວພິມເອົາມາໃຫ້ດູທີ່ສະພານນະທຸກຄົນ ວ່າຫຼັງຈາກທີ່ມີການເປີດເປັນທາງການແລ້ວ ມີການໃຊ້ສະພານກັນແບບໃດທຸກຄົນ. ໂອ້ໂຫ ແບບສະດວກສະບາຍເລີຍທຸກຄົນ. ຄອມເມັນ ຫຼາຍຄອມເມັນເຂົາກໍບອກວ່າ ຫຼັງຈາກທີ່ຈັງຫວັດບຶງການ ແລະກໍບໍລິຄຳໄຊນະທຸກຄົນ ມີການລໍຖ້າສະພານແຫ່ງນີ້ມາຫຼາຍປີ, ຕອນນີ້ກໍສ້າງເສັດກັນແລ້ວ ເຮັດໃຫ້ການເດີນທາງຂ້າມຝັ່ງໄທໄປຝັ່ງລາວ, ຝັ່ງລາວໄປຝັ່ງໄທ ກໍຖືວ່າບໍ່ຕ້ອງລໍຖ້າຂ້າມເຮືອ, ນັ່ງເຮືອຂ້າມຫຍັງປະມານນີ້ທຸກຄົນ. ເຮັດໃຫ້ການເດີນທາງມັນສະບາຍຂຶ້ນນະທຸກຄົນ. ຜູ້ໃດມີລົດສ່ວນຕົວ, ລົດຍົນສ່ວນຕົວ, ຄົນທີ່ວ່າຂັບລົດ ອະໄລນະ ເຂົາເອີ້ນລົດຂ້າມແດນຫັ້ນນະທຸກຄົນ, ເປັນລົດບັສ ລົດຫຍັງຫັ້ນນະ, ບ້ານບ່າວພິມກໍຮຽກວ່າລົດເມ ລົດຫຍັງຫັ້ນແຫຼະທຸກຄົນ. ກໍຄືວ່າສາມາດຂັບຂ້າມໄປຮັບສົ່ງກັນໄດ້ນະ. ກະຕໍ່ໄປນີ້ກະນອກຈາກຈະເປັນການຂ້າມໄປທ່ຽວລະຫວ່າງໄທລາວແລ້ວທຸກຄົນ, ຕໍ່ໄປກໍຄົງຈະເປັນເລື່ອງຂອງການນຳເອົາສິນຄ້ານະ ໄປຄ້າໄປຂາຍໃນອະນາຄົດນະທຸກຄົນ. ເໝືອນກັບຢູ່ທີ່ດ່ານອະໄລນະທຸກຄົນ, ດ່ານທີ່ວ່າມີການຄ້າຂາຍກັນລະຫວ່າງໄທລາວກັນຕອນນີ້ນະ. ບ່າວພິມເຊື່ອວ່າອັນນີ້ກໍໜ້າຈະເປັນອີກໜຶ່ງຈຸດໜຶ່ງນະທຸກຄົນ ທີ່ສາມາດແບບໄປມາຄ້າຂາຍກັນໄດ້. ກໍຄືເມືອງລາວມີຂອງປ່າ ຍາມລະດູຂອງຂອງປ່າ ເຄື່ອງປ່າຂອງດົງນະທຸກຄົນ, ບໍ່ວ່າຈະເປັນສັດປ່າບໍ, ສັດປ່າຢູ່ທີ່ເມືອງໄທກໍມີການຫວງຫ້າມຫຼາຍຢູ່, ແຕ່ວ່າຢູ່ທີ່ບ້ານບ່າວພິມກໍມີຄືກັນທຸກຄົນ, ແຕ່ວ່າອາດຈະມີບາງຢ່າງທີ່ເມືອງໄທຫວງຫ້າມໄປແລ້ວ ແຕ່ເມືອງລາວຍັງບໍ່ມີ, ກໍສາມາດແບບໄປຂາຍໄດ້ໃຊ່ໄໝ? ແບບເອົາສັດປ່າຢູ່ທີ່ເມືອງລາວໄປຂາຍ ປະມານນີ້. ອັນນີ້ຕາມຄວາມຄິດຂອງບ່າວພິມທຸກຄົນ. ແລ້ວກະອາຫານຕາມລະດູການ ວ່າຊີ້ຊະ, ກະບໍ່ວ່າຈະເປັນຊ່ວງລະດູແລ້ງ ກະອາດຈະມີອາຫານລະດູການໜຶ່ງທີ່ວ່າເມືອງໄທອາດຈະເລີ່ມບໍ່ມີແລ້ວ ຫຼືວ່າເມືອງລາວເລີ່ມບໍ່ມີແລ້ວ ກະອາດຈະມີການມາຂາຍກັນນະທຸກຄົນ. ອັນນີ້ກະເປັນການ ເຂົາເອີ້ນຫຍັງນະ ເງິນແບບມັນຮົ່ວໄຫຼລະຫວ່າງສອງບ້ານ ລະຫວ່າງໄທລາວນະທຸກຄົນ. ເງິນມັນບໍ່ຮົ່ວໄຫຼນະທຸກຄົນ. ນີ້ກໍອາດຈະເປັນອີກຕື່ມຈຸດໜຶ່ງທີ່ວ່າສ້າງລາຍໄດ້ໃຫ້ກັບປະຊາຊົນ ຫຼືວ່າຊາວບ້ານຢູ່ບໍລິເວນໃກ້ຄຽງ. ເພາະວ່າຄືຄລິບໜຶ່ງທີ່ບ່າວພິມທຳມາ ກໍຈະເຫັນມີເໝືອນກັບເປັນຕະຫຼາດແລງນະທຸກຄົນ ຫຼືວ່າໄນມາເກັດແນວປະມານນີ້ແຫຼະ ທີ່ມີການເປີດຢູ່ທີ່ບຶງການທຸກຄົນ ຢູ່ຈຸດທີ່ວ່າໃກ້ໆຂົວຫັ້ນແຫຼະ. ກໍຖືວ່າພີ່ນ້ອງຊາວລາວຕໍ່ໄປກໍອາດຈະໄດ້ໄປທ່ຽວຫັ້ນ ແລ້ວກໍນຳສິນຄ້າມາຂາຍ ໄປຂາຍ ຫຼືວ່າອາດຈະເອົາສິນຄ້າຈາກປະເທດໄທຫັ້ນ ເອົາລົດສ່ວນຕົວໄປຂົນມາ ນະ ຂາຍໄດ້ ກໍຖືວ່າເປັນອີກຕື່ມຈຸດໜຶ່ງທີ່ວ່າສ້າງຄວາມສະດວກສະບາຍທຸກຄົນ. ແລ້ວກໍເລື່ອງຂອງຄອມເມັນທຸກຄົນ ມາຕໍ່ເລື່ອງຂອງຄອມເມັນທີ່ບ່າວພິມໄດ້ເວົ້າຕັ້ງແຕ່ຕົ້ນຄລິບນະ ກໍຄືນີ້ເລີຍທຸກຄົນ. ຄອມເມັນເຂົາບອກວ່າ ຕອນນີ້ກໍໄທຕັດຂາດສະພານກັບຂະເໝນນະທຸກຄົນ ຫຼືວ່າໄທຂະເໝນຖືກທະຫານໄທຕັດຂາດ ຕັດສະພານນັ້ນເລີຍທຸກຄົນ ຕາມທີ່ທຸກຄົນເຫັນນະທຸກຄົນ. ແລ້ວມາສ້າງສະພານເຊື່ອມຕໍ່ກັບລາວ ກໍຄືແບບ ມັນເປັນເລື່ອງແບບໂຄດດີນະທຸກຄົນ ໂຄດດີກັນເລີຍນະ ຕາມຂ່າວທີ່ຫຼາຍຄົນໄດ້ເຫັນຜ່ານມາຫັ້ນແຫຼະ. ຕອນນີ້ກະໄທລາວເຮົາກະຮູ້ສຶກວ່າ ໂອ້ໂຫ ຄວາມຮັກແພງກັນເຍອະມາກນະທຸກຄົນ. ຂໍໃຫ້ມີແບບນີ້ຕະຫຼອດໄປນະທຸກຄົນ ລະຫວ່າງໄທລາວເຮົາ ກັບເລື່ອງຂອງການໃຊ້ຊີວິດຮ່ວມກັນ ແບບພີ່ແບບນ້ອງ ຫຼືວ່າແບບພີ່ນ້ອງຫັ້ນແຫຼະທຸກຄົນ. ຖືວ່າທຸກສິ່ງທຸກຢ່າງກະມີສ່ວນແບບຄ້າຍກັນເຍອະມາກນະ. ຕໍ່ໄປນີ້ກະເລື່ອງຂອງສະພານທີ່ສ້າງເສັດກະ ຢ່າງຕໍ່ໄປກໍຈະເປັນສະພານແຫ່ງທີ 6 ແຫ່ງທີ 7 ແລ້ວກໍແຫ່ງທີ 8 ທີ່ກຳລັງກໍ່ສ້າງຢູ່ທຸກຄົນ. ແລ້ວກໍຄືທີ່ບ່າວພິມເຄີຍບອກຫັ້ນວ່າ ຢູ່ທີ່ບ້ານຂອງບ່າວພິມກໍມີການລົງນາມລຽບຮ້ອຍທຸກຄົນ ກັບສະພານຂ້າມແມ່ນ້ຳໂຂງ ຫຼວງພະບາງໄປຫາຈັງຫວັດນ່ານນະທຸກຄົນ. ຖືວ່າອັນນີ້ເຊີໄພຣສ໌ແຮງ. ຕໍ່ໄປກໍເວົ້າຄວາມຈິງທຸກຄົນ ຄົນໃນພື້ນທີ່ ຫຼືວ່າຄົນລາວຢູ່ບ້ານຂອງບ່າວພິມກະ ຢູ່ພາກເໜືອກະ ຕໍ່ໄປກະຈະໄດ້ໃຊ້ສະພານທີ່ວ່າມີພີ່ນ້ອງຊາວໄທນະ ມາຮ່ວມສ້າງໃຫ້ ແລ້ວກະຈະໃຊ້ໃນການເດີນທາງສະດວກສະບາຍຂ້າມນ້ຳໂຂງທຸກຄົນ ຈະບໍ່ໄດ້ນັ່ງເຮືອ ຈ້າງເຮືອນະ ຂ້າມອີກຕໍ່ໄປ. ຕໍ່ໄປກະອາດຈະເດີນທາງໄປທີ່ຈັງຫວັດນ່ານ ກະຖືວ່າສະດວກສະບາຍ ເພາະວ່າທາງຈາກຫຼວງພະບາງທຸກຄົນໄປຈັງຫວັດນ່ານນະ ບອກເລີຍວ່າສວຍງາມຫຼາຍ ງາມສຸດໆ ແລ້ວກະວິວທິວທັດນະທຸກຄົນ ເໝືອນກັບເສັ້ນທາງຢູ່ທີ່ປະເທດໄທເລີຍ ເພາະວ່າມີປະເທດໄທມາຊ່ວຍສ້າງນະທຸກຄົນ ກັບໄປເສັ້ນທາງຈາກຫຼວງພະບາງໄປທີ່ນ່ານນະທຸກຄົນ ຖືວ່າງາມຫຼາຍ ພາບມຸມສູງນີ້ໂຄດງາມທຸກຄົນ. ກະນີ້ແຫຼະ ກໍຄືບາງສິ່ງບາງຢ່າງທີ່ບ່າວພິມໄດ້ໄປເຫັນມາ ແລ້ວກະຢາກຈະທຳຄລິບມາໃຫ້ທຸກຄົນໄດ້ເບິ່ງນະ ກັບເລື່ອງຂອງສະພານໄທລາວ ຮ່ວມກັນສ້າງ ແລ້ວກໍເປີດເປັນທີ່ຮຽບຮ້ອຍແລ້ວນະ ເປັນສະພານແຫ່ງທີ 5 ກໍຄືຢູ່ທີ່ບຶງການ ແລ້ວກໍບໍລິຄຳໄຊ. ສ່ວນສະພານຂະເໝນກໍຖືກໄທຕັດຂາດ ໂດຍການໂຍນນະທຸກຄົນ ໂຍນໄຂ່ຕົກໃສ່ກໍລຽບຮ້ອຍໄປແລ້ວ. ອັນນີ້ກໍອາດຈະໄປເປັນ ເຂົາເອີ້ນຫຍັງນະ ຄວາມລັກໃຄ່ລະຫວ່າງໄທລາວເຮົາກໍ ໂອ້ໂຫ ຕອນນີ້ກໍເວົ້າເລື່ອງຂອງໂຊຊຽວແຫຼະທຸກຄົນ ກໍຄືແບບມັນມາແຮງຫັ້ນນະ ເຮົາທຳອະໄລກໍສາມາດສະແດງອອກຜ່ານໂຊຊຽວໃຫ້ກັນເຫັນໄດ້. ຄືພີ່ນ້ອງທາງຝັ່ງໄທມີອະໄລເກີດຂຶ້ນ ຫຼືວ່າຢາກໂພສອະໄລກ່ຽວກັບພີ່ນ້ອງຊາວລາວ ຫຼືຄົນລາວ ກໍສາມາດສື່ສານຜ່ານໂລກໂຊຊຽວໄດ້. ສ່ວນພີ່ນ້ອງຊາວລາວ ຫຼືຄົນລາວກໍສາມາດທຳແບບດຽວກັນໄດ້ນະທຸກຄົນ ອັດຄລິບ ຫຼືວ່າໂພສຫຍັງຕ່າງໆ ກໍສາມາດສື່ສານກັນໄດ້ ແລ້ວກໍຄອມເມັນຕອບໂຕ້ກັນໄດ້. ອັນນີ້ກໍເຮັດໃຫ້ເຮົາແບບສື່ສານກັນສະດວກຂຶ້ນຫັ້ນນະທຸກຄົນ. ແລະຕໍ່ໄປນີ້ກໍລໍຖ້າວ່າສະພານທີ 6 ແຫ່ງທີ 6 ຢູ່ທີ່ຈັງຫວັດໃດ ຫາຈັງຫວັດໃດຂອງລາວກັບໄທທຸກຄົນ ດຽວບ່າວພິມຈະທຳຄລິບໃຫ້ດູ. ແລະຍັງອີກຕື່ມສອງສະພານ ກໍຄືຮອດສະພານທີ 8 ພຸ້ນແຫຼະນະ ແຫ່ງທີ 8 ພຸ້ນແຫຼະ ລໍຖ້າຕິດຕາມກັນແລ້ວກັນທຸກຄົນ. ກໍປະມານນີ້ ເປັນຄລິບແບບສັ້ນໆງ່າຍໆທຸກຄົນ ມາບອກທຸກຄົນນະ ກັບສິ່ງທີ່ວ່າມັນເກີດຂຶ້ນ ກັບຄອມເມັນທີ່ບ່າວພິມໄປເຈີມາ ແລ້ວກໍຄວາມຮັກ ການເຊື່ອມຄວາມສຳພັນລະຫວ່າງໄທລາວນະ ກັບຂົວມິດຕະພາບ ຫຼືວ່າສະພານມິດຕະພາບແຫ່ງທີ 5 ນັ້ນເອງທຸກຄົນ. ມີຫຍັງໃໝ່ໆ ດຽວບ່າວພິມຈະອັບເດດໃຫ້ເບິ່ງເປັນຄລິບຖັດໄປເດີທຸກຄົນ. ເພາະສະນັ້ນກໍຂອບຄຸນຫຼາຍໆ ຂອບໃຈຫຼາຍໆ ທີ່ທຸກຄົນຊ່ວຍເຂົ້າມາເບິ່ງ ຊ່ວຍເບິ່ງໂຄສະນາແດ່ທຸກຄົນ. ຊ່ວງນີ້ກະໂຄສະນາກະຖືວ່າບໍ່ຄ່ອຍໄດ້ນະທຸກຄົນ. ຢາກໃຫ້ທຸກຄົນຊ່ວຍເບິ່ງໂຄສະນາໃຫ້ຊ່ອງບ່າວພິມແດ່ ເພື່ອເປັນການສະໜັບສະໜູນຄ່າເນັດເລັກໆນ້ອຍໆທຸກຄົນ. ຂອບຄຸນຫຼາຍໆເດີ.